ໂດຍ ສະບາຍດີນ້ອງຫຼ້າ. ສະບາຍດີ ສະບາຍດີ. ໂດຍ ສະບາຍ. ນ້ອງຫຼ້າ ໃຈ. ວ້າວ ເປັນຈັ່ງໃດ ເປີດໃຈເປັນຮອບສອງ ມີບໍ່ໜຸ່ມໆທີ່ແຊັດຫານ້ອງ? ກະມີ ມີສອງຄົນ. ມີສອງຄົນ. ຖ້າໃນເລື່ອງກໍລະນີແບບວ່າໄດ້ຄຸຍກັນເນາະ ນ້ອງມັກເພິ່ນ ເພິ່ນມັກນ້ອງຈັ່ງຊີ້ ແລ້ວເພິ່ນ ເຮົາຢູ່ໄກກັນປະມານນີ້ຫັ້ນນະ ແລະບໍ່ເຊື່ອໃຈນ້ອງ ຢ້ານນ້ອງມີຜູ້ບ່າວຫຼາຍ ແລ້ວເພິ່ນຢາກມາແບບວ່າມາໝັ້ນມາໝາຍໄວ້ກ່ອນນ້ອງຫຼ້າ ນ້ອງຊິໂອເຄຢູ່ບໍ່ແບບນີ້? ໂດຍ ສະບາຍດີ. ກະສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ FC ໝົດສຸຄູ່ສຸຄົນ ຊິເປັນ FC ຝັ່ງລາວ ຝັ່ງໄທ ຫຼືວ່າຢູ່ຕ່າງປະເທດທຸກຄົນເນາະ. ມື້ນີ້ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງບ່າວສີລັດຄືເກົ່າທຸກຄົນເນາະ. ມາພົບມາພໍ້ກັບບ່າວສີລັດໃນຄລິບນີ້ທຸກຄົນເນາະ ກະມາຫາທາງນ້ອງລີລີຄືເກົ່າທຸກຄົນເນາະ. ພໍດີວ່າມີໜຸ່ມໄທເນາະ ທີ່ເພິ່ນທຳງານຢູ່ພຸ້ນແຫຼະ ເມືອງນອກທຸກຄົນເນາະ ເພິ່ນໃຫ້ມາເປັນສະພານໃຫ້ເພິ່ນທຸກຄົນ. ໃນມື້ນີ້ກໍຄືມາເປັນສື່ກາງ ແລ້ວກໍມາຖາມໄຖ່ນ້ອງລິນລີເນາະ ຄືເພິ່ນນີ້ຢາກໂອ້ລົມກັບນ້ອງລິນລີເນາະ ແຕ່ວ່າເພິ່ນນີ້ມີອາຍຸຄ່ອນຂ້າງຫຼາຍເນາະ ກໍບໍ່ຮູ້ວ່ານ້ອງລິນລີນີ້ຈະຮັບໄດ້ບໍ່ທຸກຄົນນີ້ ປະມານນີ້ແຫຼະເນາະ. ເພິ່ນກໍເລີຍໃຫ້ທີມງານເຮົານີ້ມາເປັນສື່ກາງໃຫ້ ຖາມໃຫ້ ກໍບໍ່ໄດ້ຖາມໃຫ້ແຕ່ອ້າຍເພິ່ນຜູ້ດຽວເນາະ ກໍຖາມເຜື່ອຫຼາຍໆຄົນນຳເນາະ. ເພາະວ່ານ້ອງລິນລີເພິ່ນກໍຍັງບໍ່ທັນມີແຟນແບບວ່າຄົບຫາກັນເປັນຈິງເປັນຈັງເນາະ ເພາະວ່າທາງນ້ອງເພິ່ນນີ້ຍັງບໍ່ເຈີຄົນທີ່ຖືກອົກຖືກໃຈແຫຼະທຸກຄົນເນາະ. ແລະສຳລັບຄລິບນີ້ເນາະ ຜູ້ທີ່ມີອາຍຸ 50 ຂຶ້ນໄປເນາະ ກໍຊິໄດ້ຄຳຕອບຈາກນ້ອງເພິ່ນທຸກຄົນເນາະ ວ່າເພິ່ນນີ້ຈະຄຸຍໄດ້ບໍ່ ຫຼືວ່າເອົາເປັນສາມີໄດ້ບໍ່ທຸກຄົນເນາະ. ເຮົາກໍຊິຖາມແບບຈິງຈັງທຸກຄົນເລີຍເນາະ. ໄປ ໄດ້ເປັນຈັ່ງໃດທຸກຄົນ ດຽວເຮົາມາຟັງຄຳຕອບຈາກນ້ອງລິນລີກັນເລີຍທຸກຄົນເນາະ. ໂດຍ ໂອເຄທຸກຄົນ ມື້ນີ້ກໍມາພົບມາພໍ້ກັບນ້ອງລິນລີອີກແລ້ວເນາະ ນ້ອງຫຼ້າເນາະ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ ສະບາຍດີ. ໂດຍ ສະບາຍດີ. ໂດຍ ມາເຈີກັນຮອບທີສາມເນາະ. ແມ່ນ. ຮູ້ສຶກໄດ້ມາຫານ້ອງເລື້ອຍເນາະ ທຸກຄົນເນາະ. ເບື່ອກັນແລ້ວບໍ່ເນາະ? ຍັງ. ຍັງບໍ່? ຄິດວ່າເບື່ອແລ້ວນະ. ໂດຍ ເບື່ອກໍອົດເອົາເດີນ້ອງຫຼ້າເດີຊ່ວງນີ້. ໂດຍ ມື້ນີ້ກໍມາເຈີກັນຢູ່ເຮືອນໝູ່ຄືເກົ່າເນາະ. ໂດຍ. ຄືທາງເອື້ອຍກໍຍັງບໍ່ມີໂອກາດໄປບ້ານນ້ອງເນາະ ຮູ້ແຕ່ວ່າຢູ່ໄກແມ່ນບໍ່? ແມ່ນ. ນ້ອງເດີນທາງມານີ້ນະ ຈັກຊົ່ວໂມງນ້ອງຫຼ້າ? ສອງ. 2 ຊົ່ວໂມງບໍ່? ຄືໃຊ້ເວລາດົນແທ້ ມັນໄກປານນັ້ນພຸ້ນບໍ່? ໄກນຳຫົນທາງ ທາງມັນຍາກ. ຂີ້ຝຸ່ນເຂົ້າຕາ. ອໍ ເພື່ອແກະຂີ້ຝຸ່ນອອກມາຕາມທາງກໍມັນ ຍາກ ເສັ້ນທາງມັນຍາກ. ແມ່ນ. ຄືບໍ່ໄດ້ແມ່ນທາງຢາງບໍ່ນ້ອງຫຼ້າ? ບໍ່ ເປັນທາງແດງ. ອັນທີ່ວ່າໃຊ້ເວລາດົນນີ້ກໍຄືເສັ້ນທາງມັນບໍ່ດີເນາະ. ແມ່ນ. ເພື່ອຊິມານີ້ກໍໃຊ້ເວລາ 2 ຊົ່ວໂມງ ເພື່ອຊິມາຮອດເຊໂນເນາະ. ກິນເຂົ້າກິນນ້ຳມາແລ້ວຊະນ້ອງຫຼ້າ? ກິນແລ້ວ. ກິນແລ້ວເນາະ. ໂດຍ ມື້ນີ້ເອື້ອຍມາກໍຄືມາຕາງໜ້າອ້າຍຮັກເນາະ ຄືອ້າຍຮັກເອື້ອຍເພິ່ນຢູ່ຕ່າງປະເທດ ຢູ່ທາງໄກນ້ອງຫຼ້າເອີຍ. ເພິ່ນກໍໃຫ້ເອື້ອຍນີ້ເປັນສື່ກາງໃຫ້ເນາະ ຄືເພິ່ນນີ້ຢາກໂອ້ຢາກລົມນຳນ້ອງ ແລ້ວກະໃນອະນາຄົດຢາກໄດ້ເປັນຊູ້ເປັນແຟນ ຫຼືເປັນພັນລະຍາເນາະ. ແຕ່ວ່າຄືເອື້ອຍນີ້ຊິໄດ້ສົ່ງຮູບໃຫ້ເບິ່ງແລ້ວ ເປັນແນວໃດ ເຫັນຮູບເພິ່ນ ໂອເຄບໍ່? ໂອເຄ. ໂອເຄຢູ່ເນາະ. ໂດຍ. ໜ້າຕາແບບເພິ່ນເອົາເຮັດສາມີໄດ້ບໍ່? ໄດ້. ເນາະ. ໝັ້ນໃຈບໍ່? ໝັ້ນໃຈ. ເພາະວ່າທາງອ້າຍເພິ່ນກໍຍັງບໍ່ໄດ້ເຖົ້າເນາະ. ໂດຍ. ຍັງຫຼໍ່ຢູ່ເດ້ທຸກຄົນເດີ ອາຍຸ 50 ປາຍ ປາຍກໍບໍ່ຫຼາຍດອກນ້ອງຫຼ້າ ຢູ່ປະມານ 52 53 ນີ້ແຫຼະ. ກໍຄືເພິ່ນກໍຢາກໂອ້ຢາກລົມຫັ້ນແຫຼະເນາະ. ເພິ່ນກໍເລີຍວ່າໃຫ້ເອື້ອຍນີ້ຊື້ສໍ່ດອກໄມ້ມາໃຫ້ເນາະນ້ອງຫຼ້າເນາະ ເປັນນ້ຳໃຈກ່ອນຊິໂອ້ລົມກັນ ເພິ່ນວ່າ. ທາງເອື້ອຍກໍຊິຂໍມອບໃຫ້ເລີຍເນາະ. ນ້ອງຫຼ້າ. ໃຈ. ວ້າວ. ໂອ້ ໂດຍ. ງາມເນາະ. ມັກຢູ່ບໍ່ນ້ອງຫຼ້າ? ມັກ. ດອກໄມ້ກໍງາມຄືຄົນເນາະ. ອັນນີ້ເພິ່ນກໍຈະເປັນນ້ຳໃຈຂອງເພິ່ນເນາະ ຄືທາງນ້ອງກັບອ້າຍເພິ່ນຍັງບໍ່ໄດ້ໂອ້ລົມກັນເນາະ. ໂອ້ ທັນໄດ້ລົມກັນຊ້ຳ. ຍັງບໍ່ທັນໄດ້ຄຸຍກັນຈັກເທື່ອ. ຊິໄດ້ຄຸຍກັນກໍມື້ນີ້ແຫຼະເນາະນ້ອງຫຼ້າເນາະ. ໂດຍ. ແຕ່ວ່າເວລານີ້ນະເພິ່ນນອນແລ້ວລະ ເພາະວ່າທາງເພິ່ນອາດຈະຄ່ຳອີ່ຫຍັງ ຄືທາງເຮົາບັດເວລານີ້ກະ 2-3 ໂມງເນາະ. ແມ່ນ. ມັນຄົນລະເວລາກັນ. ແຕ່ບໍ່ຮູ້ວ່າເວລາຊິຕົງກັນບໍ່ໃນການໂອ້ລົມກັນ ອັນນີ້ກະຢາກໃຫ້ນ້ອງລອງເປີດໃຈຄຸຍກັບເພິ່ນເບິ່ງເນາະ. ໂດຍ. ໂດຍ ແຕ່ວ່າປັດຈຸບັນນີ້ນ້ອງມີຄົນຖືກໃຈຍັງ? ຍັງ. ຍັງບໍ່ມີເນາະ. ໂດຍ. ສະແດງວ່າທາງອ້າຍເພິ່ນກໍຍັງມີສິດຢູ່ເນາະນ້ອງລະ. ໂດຍ. ເປັນຈັ່ງໃດ ເປີດໃຈໄປລອບສອງ ມີບໍ່ໜຸ່ມໆທີ່ແຊັດຫານ້ອງ? ກະມີ ມີສອງຄົນ. ມີສອງຄົນ. ສອງຄົນເນາະ. ແມ່ນ. ສອງຄົນນີ້ເປັນຄົນທາງໃດ? ເປັນຄົນໄທ. ເປັນຄົນໄທໝົດສອງເລີຍບໍ່? ແມ່ນ. ອາຍຸເພິ່ນຫຼາຍປະມານໃດ? ເພິ່ນບໍ່ໄດ້ບອກອາຍຸ. ໂອ້ ນ້ອງກໍບໍ່ໄດ້ຖາມເພິ່ນ? ບໍ່. ຄືວ່ານ້ອງກໍບໍ່ໄດ້ຈຳກັດອາຍຸເນາະ. ແມ່ນ. ໂດຍໆ ອາຍຸນ້ອຍອາຍຸຫຼາຍນ້ອງກໍຄຸຍໄດ້ໝົດເນາະ. ໂດຍ. ໄດ້ເຫັນໜ້າເຫັນຕາເພິ່ນແລ້ວບໍ່? ກະເຫັນ. ເປັນຈັ່ງໃດ? ກະ ລົມໄດ້ບໍ່? ຄຸຍໄດ້ບໍ່? ໄດ້. ເປັນແຟນໄດ້ບໍ່? ໄດ້. ກໍຄືຮູ້ຈັກກັນຈັກມື້ແລ້ວ? ກະຫາກະຮູ້ຈັກກັບເຂົາເຈົ້າວານນີ້. ວານນີ້ເນາະ. ໂດຍ. ໂດຍໆ ໄດ້ຄຸຍກັນນັ້ນ ໄດ້ຫຼາຍເຕີບແລ້ວບໍ່ ການຄຸຍກັນແຊັດນີ້? ກະປະມານຫ້າຄຳ. ຫ້າຄຳ. ເອົາ ຄືວ່າແນວໃດ? ເຂົາເຈົ້າອັນໄປວຽກ. ໂອ້ ແຕ່ວ່ານ້ອງນີ້ກະ ໂດຍ ຖ້າວ່າເພິ່ນຄຸຍຍາວກະຄຸຍໄດ້ເນາະ. ໂດຍ. ພຽງແຕ່ວ່າທາງເພິ່ນນີ້ບໍ່ຄ່ອຍມີເວລາວ່າຊັ້ນຊະເນາະ. ແມ່ນ. ໂອ້ ໂດຍໆ ຫ້າຄຳຈັ່ງໃດ? ຖາມຊື່ສຽງຮຽງນາມບໍ່ ຫຼືວ່າແນວໃດ? ຖາມຊື່ ຖາມບ້ານ. ໂອ້ ຖາມປະເທດ. ເພິ່ນຢາກມາຫາບໍ່ຈັກເນາະ. ຍັງຖາມບ້ານຖາມຫຍັງເນາະ. ໂດຍ. ໂອ້ ແຕ່ນ້ອງກໍບອກເພິ່ນໄປຢູ່ບໍ່? ບອກ. ໂດຍໆ ໂດຍ. ແລະຢາກຖາມນ້ອງລະ ຄັ້ງແລກບໍ່ທີ່ວ່າໄດ້ຊ່ອດອກໄມ້? ຄັ້ງແລກ. ຮູ້ສຶກຈັ່ງໃດ? ດີໃຈ. ດີໃຈທີ່ວ່າມີທັງຜູ້ບ່າວເນາະ ຫຼືວ່າ ໂດຍ ຜູ້ຊາຍເອົາໃຫ້ແບບຊີ້ເນາະ. ໂດຍ. ກໍຮູ້ສຶກແບບດີໃຈເນາະ. ເຂີນບໍ່? ໂດຍ. ສົມມຸດວ່າໃນກໍລະນີທີ່ວ່າທາງຜູ້ບ່າວເນາະ ທາງນ້ອງກໍຄືວ່າເຫັນຮູບເຫັນໜ້າຕາເພິ່ນແລ້ວເນາະ. ໂດຍ. ແລ້ວເພິ່ນກໍເຮັດໃຫ້ນ້ອງແບບນີ້ຫັ້ນນະ ເຮັດໃຫ້ນ້ອງເຫັນແບບນີ້ຫັ້ນນະ ທັງໆທີ່ຍັງບໍ່ໄດ້ຮູ້ຈັກກັນດົນແບບຊີ້ ກໍຮູ້ສຶກຈັ່ງໃດກັບເພິ່ນ? ເອົາ ບອກມາໄດ້ບໍ່? ກະ ຮູ້ສຶກແນວໃດ? ເປັນຈັ່ງໃດ? ຕື່ນເຕັ້ນແຮງບໍ່ເລີຍ? ຮູ້ສຶກດີ ແບບນີ້ນະ. ເພາະວ່າເປັນຜູ້ຊາຍທີ່ວ່າຄັ້ງແລກ ຄົນແລກບໍ່ທີ່ວ່າເຮັດໃຫ້ແບບນີ້? ແມ່ນ. ໂອ້ ຄົນແລກທີ່ຊື້ຊ່ອດອກໄມ້ໃຫ້. ກໍຫາຍາກຢູ່ເດ້ແບບນີ້ເນາະ ເພາະວ່າຍັງບໍ່ໄດ້ຮູ້ຈັກກັນດົນ ແຕ່ວ່າເພິ່ນເຮັດໃຫ້ທາງນ້ອງເພິ່ນແບບເຫັນແບບນີ້ຫັ້ນນະ ຊື້ຊ່ອດອກໄມ້ມາໃຫ້ ເພື່ອທຳຄວາມຮູ້ຈັກ ຫຼືວ່າເປີດທາງກໍວ່າແມ່ນເນາະ. ແບບນີ້ຫັ້ນນະ ເພາະວ່າເພິ່ນກໍເຮັດໃຫ້ວ່າ ອ້າຍນີ້ຮັກແທ້ ຈິງໃຈແທ້ ຈຶ່ງວ່າເຮັດໃຫ້ແບບນີ້ຫັ້ນນະ. ໂດຍ. ແມ່ນ ຖ້າຄົນເຮົາບໍ່ຮັກບໍ່ມັກນີ້ ບໍ່ມີຄວາມຈິງໃຈຕໍ່ກັນນີ້ ເພິ່ນຊິບໍ່ຊື້ໃຫ້ ແມ່ນບໍ່ແລະເນາະ? ແມ່ນ. ບາງຄົນໄດ້ແຕ່ເວົ້າຊື່ໆ ເຮັດໃຫ້ບໍ່ໄດ້ແບບນີ້ນະນ້ອງລະ ເນາະ. ໂດຍ ດຽວນີ້ຄືການກະທຳຂອງເພິ່ນກໍມາກ່ອນເນາະ. ແມ່ນ. ເພື່ອສະແດງໃຫ້ນ້ອງຮູ້ວ່າ ເອີ ອ້າຍນີ້ຈິງຈັງເດີ ພ້ອມຊິໂອ້ລົມກັບນ້ອງ ກໍຄືທຸກສິ່ງທຸກຢ່າງກໍຂຶ້ນຢູ່ກັບນ້ອງເນາະ ບັດທີນີ້ວ່າຊິໃຫ້ໂອກາດທາງອ້າຍເພິ່ນພັດທະນາໄປຮອດຂັ້ນໃດເນາະ. ໂດຍ. ເຖິງຂັ້ນເປັນຊູ້ເປັນແຟນເປັນສາມີບໍ່ ອັນນີ້ກໍຂຶ້ນຢູ່ກັບທາງນ້ອງເນາະ. ໂດຍ. ແຕ່ຄືທາງນ້ອງກໍໄປຢູ່ນຳສາມີໄດ້ເນາະ. ໄດ້. ເອີ ຖ້ານ້ອງໄປບໍ່ໄດ້ ເພິ່ນກໍມາຢູ່ພີ້ໄດ້ຄືກັນ ເພິ່ນວ່າບໍ່ມີບັນຫາຫຍັງ. ໂດຍ. ຖ້າໃຫ້ເລືອກຢ່າງໃດຢ່າງໜຶ່ງເນາະ ລະຫວ່າງໄປຢູ່ກັບເພິ່ນກັບໃຫ້ເພິ່ນມາຢູ່ກັບນ້ອງນີ້ນະ. ກະແບບສ່ວນຫຼາຍຢາກໃຫ້ເພິ່ນມາຢູ່ກັບນ້ອງຈັ່ງຊີ້ນະ. ເປັນເພາະຫຍັງນ້ອງລະຄືຢາກໃຫ້ມາຢູ່ກັບນ້ອງ? ກະຢູ່ເຮືອນກະມີບໍ່ຫຼາຍຄົນຫັ້ນນະ. ໂອ້ ອີກຢ່າງນ້ອງກະຍັງນ້ອຍຈັ່ງຊີ້ນະ. ໂດຍ. ຖ້າເປັນໄປໄດ້ຢາກໃຫ້ເພິ່ນມາຢູ່ນຳເນາະ. ແມ່ນ. ຖ້າເພິ່ນມາຢູ່ນຳນີ້ ເພິ່ນຕ້ອງສ້າງບ້ານໃໝ່ບໍ່ ຫຼືວ່າສາມາດມາຢູ່ນຳນ້ອງໄດ້ເລີຍນີ້? ກະສ້າງແຫຼະ. ຕ້ອງໄດ້ສ້າງໃໝ່ແມ່ນບໍ່? ແມ່ນ. ສ້າງບ້ານສ້າງເຮືອນເປັນຂອງເຮົາເອງເນາະ. ແມ່ນ. ຄືຢູ່ໃກ້ພໍ່ໃກ້ແມ່ແມ່ນບໍ່? ໂດຍ ນ້ອງລະ ອັນນີ້ກໍເປັນຄວາມຄິດທີ່ດີເນາະ ຄືໃນອະນາຄົດເຮົາຊິໄດ້ເບິ່ງແຍງແມ່ເຮົານຳເນາະ. ໂດຍ. ແລະຖ້າຫາກວ່າອ້າຍເພິ່ນມາຢູ່ນຳເນາະ ນ້ອງຊິພາອ້າຍເພິ່ນນີ້ເຮັດວຽກເຮັດງານເຮັດທຸລະກິດຫຍັງ? ກະຍັງບໍ່ຮູ້. ບໍ່ມີຄິດໄວ້ນະບໍ່? ຖ້າເກີດຄິດວ່າ ຍາມລາວຄິດມາເປີດໃຈ ເອີ ຖ້າຫາກວ່າອະນາຄົດໄດ້ສາມີເປັນຄົນໄທມາຢູ່ນຳເຮົາເນາະ ຊິພາເພິ່ນເຮັດທຸລະກິດນັ້ນ ເປີດນັ້ນເປີດນີ້ ຍັງຄິດບໍ່ໄດ້ບໍ່? ຍັງ. ລອງ ແຕ່ວ່າລອງຄຸຍແລ້ວກໍຈັ່ງປຶກສາກັນເນາະ. ແມ່ນ. ເພາະວ່ານ້ອງເພິ່ນອາດຊິຍັງບໍ່ທັນຄິດ ເພາະວ່າທາງນ້ອງເພິ່ນເອງນີ້ຍັງບໍ່ມີຫຍັງແບບຊີ້ນະເນາະ. ແມ່ນ. ຖ້າເຮົາຊິຄິດໄປແລ້ວ ໂອ້ຍ ມັນກໍຊິບໍ່ມີແບບນີ້ນະ ຖ້າວ່າມີແລ້ວອາດຊິຄິດອອກມາໄດ້ເນາະ. ໂດຍ. ຖືວ່າໂອເຄຢູ່. ປ້າ ແບບຄືທາງຜູ້ບ່າວນີ້ ເພິ່ນຢາກຖາມວ່າເນາະ ເວົ້າແຕ່ບໍ່ເຮັດ ເຮັດແຕ່ບໍ່ເວົ້ານີ້ ນ້ອງມັກແບບໃດ? ແບບໃດກໍ ແບບວ່າເຮັດໃຫ້ເຫັນໃນການທີ່ວ່າ ຄົນບາງຄົນນີ້ເນາະ ເວົ້າແຕ່ບໍ່ເຮັດ ແຕ່ວ່າສຳລັບຄົນທີ່ວ່າເຮັດແລ້ວກໍບໍ່ເວົ້າແບບນີ້ເນາະ ຄືທາງອ້າຍເພິ່ນນີ້ບໍ່ເວົ້າຫຼາຍເນາະ ແຕ່ວ່າຮູ້ຈັກກັນເວົ້າປະມານຫ້າຄວາມ ແຕ່ວ່າເຮັດໃຫ້ເຫັນແບບນີ້ຫັ້ນນະ ມັກຢູ່ບໍ່? ມັກ. ສະເປັກເລີຍແມ່ນບໍ່ແບບຊີ້? ແມ່ນ. ໂອ້ ຢ້ານວ່າບາງເທື່ອອາດຊິເວົ້າໄປຫຼາຍແບບຊີ້ນະ ແຕ່ບໍ່ມັກເນາະ. ແຕ່ວ່າທາງນ້ອງນີ້ຕ້ອງມັກແບບວ່າໃນການອີ່ຫຍັງ ມັກການກະທຳວ່າຊັ້ນຊະເນາະ. ໃຫ້ເຮັດຫຼາຍກວ່າເວົ້າແບບຊີ້ຊະເນາະ ມັກແບບນີ້ເນາະ. ໂດຍ. ກໍຄືສ່ວນຫຼາຍຄືຜູ້ບ່າວຢູ່ຕ່າງປະເທດແມ່ນບໍ່ ຜູ້ບ່າວທີ່ຈະລົມນັ້ນນ້ອງລະ? ແມ່ນ. ແບບວ່າທາງເພິ່ນຢາກມາ ຖ້າທາງນ້ອງນີ້ຢາກໃຫ້ເພິ່ນມາຢູ່ນຳນ້ອງ ຢູ່ນຳ. ໂດຍ. ອ່ະ ສາວເມຍ ກໍຄືຖ້າວ່າໃນອະນາຄົດໄດ້ເປັນສາມີພັນລະຍາກັນເນາະ ນ້ອງຫຼ້າເນາະ ຖ້າວ່າເພິ່ນຊວນຄ້າຂາຍກໍນ້ອງກໍມັກຢູ່ບໍ່? ຊວນຄ້າຂາຍບໍ່? ແມ່ນ. ມັກ. ມັກຢູ່ເນາະ. ໂດຍ. ແຕ່ວ່າໃນການທີ່ວ່າເພິ່ນຊິມາຢູ່ພີ້ນີ້ ໜຶ່ງມານີ້ເພິ່ນຕ້ອງຊື້ດິນແມ່ນບໍ່ນ້ອງຫຼ້າ? ສ້າງບ້ານເນາະ. ແມ່ນ. ຄືວ່າມີດິນແລ້ວ ມີແລ້ວບໍ່? ດິນກະມີ ກະມີບໍ່ຫຼາຍ. ໂອ້. ມັນບໍ່ກວ້າງ ເນື້ອທີ່ບໍ່ກວ້າງບໍ່? ແມ່ນ. ໂອ້. ໂດຍ. ນ້ອງຊິເມືອປຸກຢູ່ບ້ານ ຫຼືວ່າຢູ່ພີ້? ສົມມຸດວ່າ ຄຳວ່າເປັນໄປໄດ້ກໍຢາກມາປຸກຢູ່ພີ້ນະ. ແມ່ນຄວາມເນາະ. ມັນໄກເນາະ. ແມ່ນ. ເພາະຫົນທາງກໍຄືຊິຍາກຫັ້ນນະ ຕ້ອງເພິ່ນມາຫັ້ນແຫຼະ ກໍຍັງໃຊ້ເວລາດົນເຕີບເນາະຫຼ້າເນາະ ກວ່າຊິຮອດພີ້ຫັ້ນນະ. ໂອ້ ອັນນີ້ກໍຄື ອັນນີ້ເຮົາກໍເວົ້າຄ່າວໆໄປກ່ອນເນາະ ແຕ່ຄວາມເປັນຈິງກໍຄືຂຶ້ນຢູ່ກັບນ້ອງກັບອ້າຍເພິ່ນເນາະ. ໂດຍ. ວ່າຊິລົມກັນໄປຮອດໃສເນາະ. ໂດຍ. ຄືເຮົາ ທາງເຮົານີ້ກໍເປັນສື່ກາງໃຫ້ຊື່ໆເນາະນ້ອງຫຼ້າ. ໂດຍ. ຕອນນີ້ກໍຄືຄວາມໝາຍກໍຕີຄວາມໄວ້ກ່ອນເນາະ. ໂດຍ. ແຕ່ອີກຢ່າງຄືຄວາມຈິງກັບອ້າຍຜູ້ທີ່ຊື້ດອກໄມ້ໃຫ້ນ້ອງນີ້ເນາະ ເພິ່ນຍັງບໍ່ໄດ້ຄຸຍກັບນ້ອງເນາະ. ແມ່ນ. ຍັງບໍ່ໄດ້ຄຸຍກັນຊື່ໆເນາະ ມີແຕ່ວ່າຫຼັງຈາກຈົບຄລິບນີ້ແລ້ວກໍລອງຄຸຍກັນລອງເບິ່ງເນາະ ຊິວ່າແນວໃດ ເຮົາກໍຊິໄດ້ມາອັບເດດໃຫ້ໃໝ່ ເພື່ອວ່າຄຸຍກັນແລ້ວຖືກອົກຖືກໃຈເນາະ. ຢາກປິດໃຈກັບອ້າຍເນາະ ໃຫ້ຫຼາຍໆຄົນໄດ້ຮັບຮູ້ວ່າປັດຈຸບັນນ້ອງມີແຟນຊັ້ນຈັ່ງຊີ້ເນາະ. ໂດຍ. ນ້ອງກໍຊິປິດໃຫ້ບໍ່? ຖ້າຫາກວ່າເພິ່ນຊວນນ້ອງປິດໃຈນີ້ນະ ຖ້າແບບຄຸຍກັນແລ້ວຫັ້ນນະ. ຄຸຍກັນແລ້ວແບບ ນ້ອງມັກເພິ່ນ ເພິ່ນມັກນ້ອງຈັ່ງຊີ້ຫັ້ນນະ. ອໍ. ແລ້ວເພິ່ນວ່າ ປິດໃຈເພື່ອອ້າຍໄດ້ບໍ່ນ້ອງຫຼ້າ? ປິດໄດ້ບໍ່? ໄດ້. ໄດ້ເນາະ. ໂດຍ. ໂດຍ. ມັນເປັນການສະແດງຄວາມຈິງໃຈເນາະ. ແມ່ນ. ວ່າເຮົານີ້ມີອ້າຍຄົນດຽວ ອາດຈະປະມານນີ້ຫັ້ນນະ. ໂດຍ ໂດຍ ໂດຍ. ໂດຍ. ຖ້າໃນເລື່ອງການທີ່ຈະແບບວ່າຕ້ອງປິດອົກປິດໃຈນີ້ ນ້ອງຄິດວ່າຈະຄຸຍກັບເພິ່ນເນາະ ດົນປານໃດນ້ອງຫຼ້າ? ກະເພິ່ນເຮັດໃຫ້ເຮົາເຫັນແລ້ວກະຄຸຍບໍ່ດົນ. ໂອ້ ຢູ່ທີ່ການກະທຳຂອງເພິ່ນ. ແມ່ນ. ໂດຍ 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 ວ່າໄດ້ຄຸຍກັບເພິ່ນແລ້ວ ເພິ່ນເຮັດໃຫ້ເຮົາມີຄວາມເຊື່ອໃຈຕໍ່ເພິ່ນເນາະ ວ່າງ່າຍກັນເນາະ. ແມ່ນ. ເຮັດໃຫ້ເຮົາເຫັນ ເວົ້າໄດ້ ເຮັດໄດ້ ປະມານນີ້ເນາະ. ແມ່ນ. ຖ້າໃນເລື່ອງກໍລະນີແບບວ່າໄດ້ຄຸຍກັນເນາະ ນ້ອງມັກເພິ່ນ ເພິ່ນມັກນ້ອງຈັ່ງຊີ້ ແລ້ວເພິ່ນ ເຮົາຢູ່ໄກກັນປະມານນີ້ຫັ້ນນະ ແລະ ບໍ່ເຊື່ອ ຢ້ານນ້ອງມີຜູ້ບ່າວຫຼາຍ ແລ້ວເພິ່ນຢາກມາແບບວ່າ ມາໝັ້ນມາໝາຍໄວ້ກ່ອນນ້ອງຫຼ້າ ນ້ອງຊິໂອເຄຢູ່ບໍ່ແບບນີ້? ກະຖາມແມ່ກ່ອນ. ນີ້ນະ ຕ້ອງປຶກສາແມ່ກ່ອນ. ໂອ້ ໂດຍ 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 ວ່າແມ່ຈະເຫັນດີນຳບໍ່ເນາະ? ແມ່ນ. ແບບວ່າແມ່ມີໜຸ່ມໄທເນາະ ວ່າງ່າຍກັນເນາະ ເພິ່ນຢາກມາໝັ້ນໝາຍເນາະ ມາໝັ້ນໝາຍລູກວ່າຊັ້ນເນາະ ແມ່ໂອເຄບໍ່ ຍິນດີບໍ່ເນາະ? ໂດຍ. ຖ້າວ່າແມ່ໂອເຄ ນ້ອງກໍຍິນດີແມ່ນບໍ່? ໂດຍ ໂດຍ ທຸກຄົນເນາະ ກໍມາລຸ້ນກັນຕໍ່ໄປເນາະ ວ່າຊັ້ນຊະເນາະ. ໂດຍ ສະແດງວ່າໜຸ່ມໆຕອນນີ້ກໍຍັງມີສິດເທົ່າກັນເນາະ ນ້ອງຫຼ້າເນາະ. ໂດຍ. ຄືນ້ອງຍັງບໍ່ທັນຕັດສິນໃຈວ່າຊິຄົບຫາກັບໃຜເນາະ. ໂດຍ. ຄືແບບຫຼາຍໆຄົນ ຄືເອື້ອຍມາສຳພາດມື້ວານນີ້ເນາະ ຫຼາຍໆຄົນເພິ່ນກະແຊັດມາຖາມ ຫຼືວ່າໃນຄອມເມັນເພິ່ນວ່າ ທີ່ວ່າໜຸ່ມໆງຽບຫາຍໄປນີ້ ເພາະເພິ່ນໂທມານ້ອງບໍ່ຮັບສາຍ ມີສ່ວນບໍ່? ບໍ່ຮັບສາຍ ມີຢູ່ບໍ່? ບໍ່ໄດ໋. ບໍ່ມີ. ເອົາຕົງໆ ແມ່ນ ມີຄົນໂທຫານ້ອງຢູ່ບໍ່? ມີ. ນ້ອງຮັບຢູ່ບໍ່? ຮັບ. ເນາະ. ແຊວເພິ່ນອາດຈະເຄີຍເຈີກັບຄົນອື່ນເນາະ ເພິ່ນອາດຈະມາເມັ້ນໃນຄລິບນ້ອງເນາະ. ເພິ່ນວ່າທີ່ຜູ້ບ່າວງຽບຫາຍໄປເພາະບໍ່ຮັບສາຍເພິ່ນຫຼືເປົ່າ ເພິ່ນວ່າ. ອັນນີ້ກໍອາດຈະມີເນາະ ແຕ່ວ່າສຳລັບນ້ອງນີ້ຄືຮັບທຸກຄົນແມ່ນບໍ່? ແມ່ນ. ເພາະບາງຄົນເພິ່ນກໍຢາກເຫັນໜ້າເຫັນຕາເນາະ. ແມ່ນ. ວ່າຊິຄືໃນຄລິບບໍ່? ບາງຄົນເພິ່ນກໍຢາກຖາມໄຖ່ເນາະ. ກໍຄືໂທມາໂອ້ລົມໄດ້ແລ້ວວ່ານ້ອງລະ? ໄດ້. ເນາະ ບາງທີບັດແຊັດຢ່າງດຽວເພິ່ນກະບໍ່ໝັ້ນໃຈເດ້ເນາະ ວ່າມັນແມ່ນນ້ອງບໍ່ ຢ້ານແມ່ນຄົນອື່ນເນາະ. ໂດຍ ມີຕົວຕົນແທ້ບໍ່ ອີ່ຫຍັງແບບນີ້ ຫຼາຍໆຄົນເພິ່ນກໍອາດຈະຄິດເນາະ. ແມ່ນ. ແຕ່ສຳລັບນ້ອງນີ້ບໍ່ຕ້ອງຢ້ານເນາະ ຖ້າວ່າວິດີໂອຄໍມາກໍຮັບແມ່ນບໍ່? ແມ່ນ. ດີຄືກັນເນາະ ນ້ອງກໍຊິໄດ້ເຫັນໜ້າເຫັນຕາເພິ່ນ ເພິ່ນກໍຊິໄດ້ເຫັນນ້ອງວ່າຊັ້ນຊະເນາະ. ຄືເພິ່ນນີ້ໄດ້ເຫັນຢູ່ແລ້ວໜ້າຕານ້ອງເນາະ ເພາະວ່ານ້ອງນີ້ອອກຄລິບເນາະ. ໂດຍ. ຫຼັກໆຄືນ້ອງແຫຼະຊິໄດ້ເຫັນເພິ່ນ ເຫັນແລ້ວບາງທີກໍອາດຈະບໍ່ຖືກໃຈ ບາງທີກໍອາດຈະຖືກໃຈເນາະ. ຄືນ້ອງແມ່ນຢູ່ ນ້ອງບໍ່ໄດ້ຈຳກັດເລື່ອງອາຍຸ ເລື່ອງໜ້າຕາ ເລື່ອງຫຍັງກໍແລ້ວແຕ່ເນາະ ແຕ່ວ່າບາງທີເຮົາເຫັນແລ້ວເຮົາບໍ່ມັກກໍມີເນາະ. ກໍຄືໃນກໍລະນີແບບວ່າຈັ່ງໃດ ຖ້ານ້ອງຢາກສ້າງຄອບຄົວເນາະ ວ່າຊັ້ນຊະເນາະ ພາຍໃນປີນີ້ຫັ້ນນະ ທັງພໍ່ທັງແມ່ເພິ່ນກໍໂອເຄນຳຢູ່ບໍ່? ໄດ້ຖາມຢູ່ບໍ່ໂຕນີ້? ບໍ່ໄດ້ຖາມ. ບໍ່ໄດ້ຖາມແມ່ນບໍ່? ໂດຍ. ໂອ້ ແຕ່ວ່າເພິ່ນອະນຸຍາດຢູ່ບໍ່? ອະນຸຍາດ. ຄວາມສ່ວນຕົວນ້ອງກໍພ້ອມຢູ່ແລ້ວເນາະ? ໂດຍ. ໂດຍ ໂດຍ ໂດຍ. ທຸກຄົນເນາະ ມີແຕ່ວ່າໃຫ້ໜຸ່ມໆເຮົາແຫຼະເນາະ ເຂົ້າມາໂອ້ມາລົມກັບນ້ອງເພິ່ນຫັ້ນແຫຼະ. ບາງທີເຫັນແຕ່ໃນຄລິບ ບາງຄົນກໍບໍ່ກ້າທັກບໍ່ກ້າຈີບ ເພິ່ນວ່າປະມານນີ້ຫັ້ນນະ. ຢ້ານຫຍັງ? ຢ້ານແບບວ່າ ຢ້ານນ້ອງນີ້ບໍ່ຄຸຍນຳ ຢ້ານນ້ອງນີ້ເລືອກຫຼາຍຊັ້ນລະ ແມ່ນນະ. ຄືເຫັນນ້ອງເປັນຜູ້ຈົບຜູ້ງາມ ຜູ້ບ່າວຄືຊິຫຼາຍ ແລ້ວກໍນ້ອງເພິ່ນຄືຊິເລືອກແບບນີ້ຫັ້ນນະ. ກໍມີແຕ່ວ່າມາຄຸຍກັນນ້ອງຫຼ້າເນາະ. ໂດຍ. ລອງທັກເບິ່ງກ່ອນເນາະ ຈັ່ງຄ່ອຍຕີຄວາມກັນເນາະ. ໂດຍ. ໂດຍ ໂດຍ. ໂອເຄເນາະ ສຳລັບຄລິບນີ້ກໍມີແຕ່ວ່າໃຫ້ທາງນ້ອງສົມຮັກສົມຫວັງເນາະ ນ້ອງຫຼ້າເນາະ. ຊິເລືອກໃຜກໍໃຫ້ເບິ່ງດີໆເນາະ ວ່າຜູ້ຊາຍຄົນນັ້ນສາມາດເບິ່ງແຍງເຮົາໄດ້ບໍ່ເນາະ. ຖ້າວ່າຄິດແລ້ວ ເລືອກແລ້ວ ກໍຄືອອກມາສະແດງຄວາມຈິງໃຈຕໍ່ເພິ່ນເນາະ ນ້ອງຫຼ້າ. ກໍມີການປິດຄລິບປິດໃຈເນາະ ມີເປີດກໍຕ້ອງມີປິດເນາະ ນ້ອງຫຼ້າເນາະ. ໂດຍ. ໂດຍ ຈັ່ງໃດກໍໄວ້ພົບພໍ້ກັນໃນຄລິບໜ້າເນາະ ບັດນີ້ເນາະ. ໂດຍ. ໂອເຄ ນ້ອງຫຼ້າ ສະບາຍດີ. ສະບາຍດີ.